ຈັກລູກແລ້ວນະ? ຈັກລູກແລ້ວ? ເອົາໄປຊາ ສາວນາງຍໍນົກ ຕຶກໝາກໂປ່ງພີ່ນ້ອງ. ຖ້າບໍ່ເລືອກລູກຄັກແຕ່ວ່າ ໂອ້ ໂອ້ໂກຍ ໂອ້ ບໍ່ໄດ້ເລືອກ. ສາວນາງມາດຶກໝາກໂປ່ງພີ່ນ້ອງ ເພິ່ນ ເມື່ອກີ້ນີ້ເພິ່ນໄດ້ວຸ້ນມະພ້າວ ຕອນນີ້ບໍ່ໄດ້ຫຍັງ. ລາວລຸ້ນໃໝ່ ລາວລຸ້ນໃໝ່ ສາວນາງກຳລັງຈະດຶກເດີ. ດຽວນີ້ໝົດ 30 ແລ້ວ ຢ້ານແລ້ວນະ. ນີ້ມາລອງກັນມາເລີຍ. ຮະ ຄືເລືອກຄັກແທ້ນະ. ຮະ ລຸ້ນ ເອົາຕົງໆນະ ເອົາແຕ່ແນວແມ່ນໆນະ. ໃຫ້ໝູ່ນະອັນໜຶ່ງຫະ ຄົນລະອັນ ຄົນລະອັນ ສາມຄົນ ຄົນລະອັນເວີຍ. ໂອ້ ຍັງລູກດຽວໄດ້ບໍ່ ກະຕຶກນະ. ໂອ້ໂກຍ ເປັນຫຍັງວະ ບໍ່ໄດ້ເລື່ອງເລີຍວະ. ສະບາຍດີ ຫຼືວ່າສະຫວັດດີ FC ຝັ່ງໄທ ຫຼືຝັ່ງລາວ ຫຼືວ່າຕ່າງປະເທດ ກໍຍິນດີເຂົ້າສູ່ຊ່ອງບ່າວນ້ຳພາມ່ວນອີກແລ້ວພີ່ນ້ອງ. ມື້ນີ້ກໍຊິພາສາວນາງໄປງານບຸນບັ້ງໄຟຢູ່ບ້ານໜອງຫົງພີ່ນ້ອງ. ບ້ານໜອງຫົງ ຊວນສາວນາງໄປເລາະວ່າເປັນຈັ່ງໃດ ບຸນບ້ານໜອງຫົງ ມັນຈະມ່ວນ ມັນຈະຄຶກສ່ຳໃດພີ່ນ້ອງ. ໄປເບິ່ງໄປຊົມວ່າ ບຸນໜອງຫົງມັນຊິມ່ວນສ່ຳໃດ. ເຮົາກໍບໍ່ໄດ້ໄປຫຼາຍປີແລ້ວພີ່ນ້ອງ. ມື້ນີ້ຊິພາສາວນາງໄປວ່າຊິມ່ວນຫຼືບໍ່ມ່ວນພີ່ນ້ອງ. ໄປເບິ່ງໄປຊົມວ່າໃນງານບຸນມີຫຍັງແດ່ພີ່ນ້ອງ. ບັງເອີນໄປແລ້ວກໍໄປເຈີຕູ້ພາຍພີ່ນ້ອງ ເລີຍຕູ້ພາຍກໍໄປເຈີສາວນາງອີກນຳພີ່ນ້ອງ. ໂອ້ ບັງເອີນ ບັງເອີນພີ່ນ້ອງ. ໄປເບິ່ງໄປຊົມນຳກັນວ່າຕູ້ພາຍກັບສາວນາງເຂົາຈະຄຸຍກັນຈັ່ງໃດ ເຂົາຈະທັກທາຍກັນຈັ່ງໃດພີ່ນ້ອງ. ໄປ ບໍ່ຕ້ອງຊັກຊ້າເສຍເວລາ ໄປເບິ່ງໄປຊົມນຳກັນເລີຍ. ສະບາຍດີສາວນາງ ສະບາຍດີ ສະບາຍດີສາວນາງ. ປາດ ມາເຫັນສາວນາງກັບພໍ່ຕູ້ ພີ່ນ້ອງເອີຍ ມື້ນີ້ ພໍ່ຕູ້ພາຍ ປາດ ຊື້ລູກຊີ້ນມາຝາກຜູ້ສາວເດ້. ໂອ້ ພໍ່ຕູ້ພາຍເຫັນແລ້ວພີ່ນ້ອງນີ້. ປາດ ເຕັມຖົງອາຍະ ກິນເຖາະນາງ ຊວນນ້ອງເຂົາກິນນີ້ ມາຢູ່ທາງນີ້ນະ. ບຸນຮອດຍອດແກ້ວ ຢູ່ທາງນີ້ນັ່ງ ບຸນມາວາສະໜາມີ ມື້ນີ້ມາພໍ້ ເຂົາກໍໄດ້ນີ້ນັ່ງຕິ ຕູ້ພາຍກັບສາວນາງ ພີ່ນ້ອງເອີຍ. ກິນແລ້ວນະ ກິນແລ້ວ. ໂອ້ໂຫ ພໍກໍພໍແລ້ວເນາະ. ຮະ ກິນແລ້ວນະ ໜ້າມັນແກ່ໂລດ ກິນໂລດຈ້ະ. ເຈີກັບຜູ້ສາວ ກິນໂລດຈ້ະ. ໄປຈັ່ງໃດມາຈັ່ງໃດເດ້ ຈຶ່ງພໍ້ກັນນີ້ຫະ. ໄປບຸນ ໄປບຸນ ມາບຸນເນາະ ສ່ຳນັດກັນອັນນີ້ພີ່ນ້ອງເອີຍ. ສ່ຳນັດກັນ ເປັນຈັ່ງໃດຜູ້ສາວພາຍ ຄືວ່າມາໂຜຢູ່ພີ້? ເລົ່າໃຫ້ຟັງແດ່ ຊິໄປຊິມາແນວໃດນະ? ກໍວ່າມາບຸນນີ້ແຫຼະ ເຮົາມາເຈີເນາະ. ປາ ເຮັດໃດຈຶ່ງພໍ້ກັນຄັກແທ້ມື້ນີ້ ບຸນຮອດຈອດເຖິງ. ຄືວ່າປານເພິ່ນນັດກັນເນາະ. ໂອ້ ເປັນໃດສາວນາງ ມື້ໃດ ມື້ນີ້ຄືມາຮອດພີ້ວ່າຊັ້ນນະ. ກິນໂລດ ຢາກກິນຫຍັງ ເລືອກກິນໂລດ. ບໍ່ນຶກເດ້ເນາະວ່າຊິພໍ້ສາວນາງແມ່ນບໍ່ພໍ່ເຖົ້າ? ບໍ່ນຶກເລີຍວ່າພໍ້ກັນໃນບຸນແລ້ວເນາະ. ຄືວ່າສາວນາງບໍ່ໄດ້ໄປຂຸດອີ່ປູມື້ນີ້? ມື້ນີ້ບໍ່ໄດ້ຂຸດກະປູນະ. ບໍ່ ພັກ ມື້ອື່ນ ມື້ອື່ນຂຸດ ມື້ອື່ນກໍບຸນບັ້ງໄຟ ອັນນັ້ນບໍ່ໄປບໍ່? ໄປກິນຊີ້ນຢູ່ບ່ອນແຕ່ ໄປແລ້ວຫວາ? ມື້ຮືກໍໄປອີກ ນີ້ບໍ່ ຂຸດໄປຕ້ອນຜູ້ພາລູກກະປູ. ມື້ຮືຢູ່ໃສມື້ຮື? ສີວິໄລແລ້ວ ຕໍ່ເລີຍ ຕໍ່ເລີຍ. ບ້ານພໍ່ເຖົ້າພາຍມື້ຮື ພໍ່ເຖົ້າພາຍ ຕິດຕໍ່ ຕິດຕໍ່ເດີ ຟັງເວົ້ານີ້ເນາະ. ຖ້າບໍ່ມີເງິນໄປ ວ່າບໍ່ມີກໍ ໂອ້ຍ ມີຢູ່ດອກເງິນຫະ ເງິນມັນບໍ່ຮ້ອງຄືກົບຄືຂຽດເດ້ເນາະ. ມັນຮ້ອງ ຄືໄກ່ບໍ່? ເນາະ ເນາະ ຮ້ອງຄືໄກ່ຕິ. ເຮົາມາບ້ານອັນນີ້ FC ເພິ່ນຫຼາຍເດ້ FC ສາວນາງເດ້. FC ສາວນາງໄດ໋ນີ້ ນີ້ມານີ້ ມີແຕ່ຄົນງາມໆນີ້ ເບິ່ງດູນີ້ ນີ້ ສະບາຍດີ FC ສາວນາງຫະ. ສະບາຍດີ. ມີແຕ່ໜ້າຮັກຄືສາວນາງຄືກັນ. FC ສາວນາງກໍມານຳເນາະ ເພາະວ່າເປັນຫຍັງເຂົາຈະມາສາວນາງ ເພາະວ່າສາວນາງບໍ່ມີໝູ່ ແລ້ວກໍເອົານ້ອງໆກໍໄປນຳ. ແມ່ນໆ ເນາະ. ແມ່ນ ລາວບໍ່ມີໝູ່ກໍໄປກໍມັນບໍ່ມ່ວນເດ້ເນາະ. ມ່ວນແລ້ວໄປຜູ້ດຽວເນາະ. ມີແຕ່ຜູ້ຊາຍເນາະ. ມາໜອງຫົງນີ້ກໍ FC ລາວຂໍຖ່າຍຮູບຄູ່ນຳແຊວໆ. ບໍ່ ສາວນາງນັ້ນບໍ່? ໃຜກໍຮູ້ຈັກເບິດທາງຕິກຕັອກນະ. ວ່າງດອກນັ້ນນະ ກິນໄວ້ໂຕ ຈັກແລ້ວເນາະ. ບໍ່ເນາະ ຈະນັ່ງກິນກໍໄດ້ ໃຫ້ສາວນາງອ້ວນເນາະ. ກິນກໍກິນອີ່ຫຼີ ກິນອີ່ຫຼີ ກິນອີ່ຫຼີແຫຼະເນາະ. ກິນອີ່ຫຼີເນາະ. ຈັກນ້ຳນີ້ຄືໃສແທ້ນະ ຈັກນ້ຳຄືໃສຈິງລິງ ປານຕາແມວເນາະ. ຮະ? ນີ້ນ້ຳແຈ່ວ ນ້ຳແຈ່ວມັນຕາແມວ. ໄປໃສ່ຕາມັນນີ້ມັນແສບແລ້ວ. ໂອ້ ຂາຍນ້ຳໄວ້ໃຫ້ອີກ ຢ້ານແຄ້ນ ນ້ຳຢ້ານແຄ້ນ. ໂອ້ ຄືໃຈດີແທ້ວະ. ກໍໜ້າ ທຳມະດາ ບໍ່ທຳມະດາ ບາດນີ້ ສະ ນ້ອຍກໍໄດ້ ໄດ້ ສາວນ້ອຍເນາະ. ໄຂໄວ້ຖ້າ ຢ້ານແຄ້ນ. ນ້ອງຫຼືຫຍັງ? ອັນນີ້ນ້ອງຄຣີມ. ພີ່ນ້ອງ ພີ່ນ້ອງ ແມ່ນ ຍາດພີ່ນ້ອງ. ເອົາແລ້ວ ໄປບໍ່ໄດ້ ຕູ້ບອຍ. ອ້າວ ບໍ່ໄດ້ສາວນ້ອຍແທ້ໆ ບາດນີ້ ບໍ່ໄດ້ສາວນ້ອຍແທ້ ມັນນັ້ນ ໄປບໍ່ໄດ້. ສາວນ້ອຍເອົາບໍ່? ເອົາປະຕູພາຍໄດ໋. ເອົານ້ຳບໍ່? ເອົານ້ຳ ເອົານ້ຳ. ເອົານ້ຳ ໂອ້ຍ ເອົາປະຕູພາຍເອົາບໍ່? ລູກຊາຍລາວກໍໄດ້ ລາວມີລູກຊາຍຫຼໍ່ຢູ່ເນາະ. ເອີ ວ້າ ພີ່ນ້ອງ ສຽງບັ້ງໄຟ ຢ່າວ່າເອົາປະຕູພາຍ 3 ຊົ່ວໂມງ ຕໍ່ສາມບັ້ງ ບັ້ງລະຊົ່ວໂມງ. ແນວໃດສາວນາງ ພໍເອົາໄດ້ຢູ່ບໍ່ຕູ້ພາຍນີ້? ລອງຄິດເບິ່ງກ່ອນ. ລອງຄິດເບິ່ງກ່ອນ. ຄິດຫຼາຍເດ້ ລາວຊິເຖົ້າປະໄດ້ ຄິດຫຼາຍ. ຄຸຍໄປກ່ອນແມ່ນຫຍັງເນາະ. ຄຸຍໄປກ່ອນ. ອໍ ຄຸຍໄປກ່ອນ. ຄົນເຮົາຕ້ອງຄົບໄປເລື້ອຍໆ. ໄດ້ເບີໄດ້ອັນນັ້ນກັນນະບໍ່? ເອີ ຈະຂໍຢູ່ເບີເພິ່ນ. ແນ່ ສາວນາງກໍຊິໃຫ້ເພິ່ນຢູ່ບໍ່? ໃຫ້. ບາງເທື່ອລາວຊິໂທ ໂທລົມເນາະ ໂທລົມ ໂທເວົ້າ ໂທຖາມເດ້ ເປັນຈັ່ງໃດ ກິນເຂົ້າກິນນ້ຳແດ່ບໍ່ ຈັ່ງຊັ້ນຈັ່ງຊີ້ເນາະ ພໍ່ເຖົ້າ. ໄດ້ສັ່ງເນາະ. ອັນນີ້ບັດ ຄັນວ່າບໍ່ມາ ບັດບໍ່ໄດ້ເຫັນເນາະ ບໍ່ໄດ້ຍິນສຽງປາກ. ແມ່ນແຫຼະ. ຢ່າງໜ້ອຍກໍໄດ້ໂທຫາກັນຍັງໄຄໃດ໋. ແນວໃດສາວນາງ ຕູ້ພາຍນີ້ຫຼໍ່ຢູ່ບໍ່ນີ້? ເອີ ແຕ່ນາງໜຸ່ມນີ້ບໍ່ວ່າຜູ້ສາວຈະຕີກັນລະຫວາ. ເອີ ກໍຫຼໍ່ຢູ່ແລ້ວແຕ່ກີ້ເນາະ ເນາະ ເຖົ້າໄປກໍເປັນໄປແລ້ວເນາະ. ແມ່ນຄວາມພໍ່ເຖົ້າພາຍໃດ໋ ອາຍຸສັງຂານມັນກະລ່ວງໂລຍຕາມການເວລານີ້ແລ້ວ. ພວກລູກພວກຫຼານຫຼາຍຄົນກໍວ່າລາວຍັງຫັນຍັງແຮງ. ເອົາຄົນຫຼໍ່ບໍ່ເຈົ້າ? ເອົາຄົນຫຼໍ່ບໍ່ ເອົາເລື່ອງແຮງນະມາເວົ້າ. ເອົາຄົນຫຼໍ່ກັບຄົນເງິນຫຼາຍ ເຈົ້າຊິເອົາໂຕໃດ? ເອົາຄົນຫຼໍ່ບໍ່ ຫຼືເອົາຄົນເງິນຫຼາຍ? ເອົາຄົນຫຼາຍ. ເອົາຄົນເງິນຫຼາຍ. ແມ່ນ. ໜ້າຕາບໍ່ຫຼໍ່ແຕ່ເງິນຫຼາຍ. ແມ່ນ. ຄົນຫຼໍ່ບັດບໍ່ມີເງິນຫຼາຍນີ້ ເອົາຄົນເງິນຫຼາຍເນາະ ຊື້ຫຍັງກໍໄດ້. ຄົນຫຼໍ່ແລ້ວຕິດຢາ. ຄົນບໍ່ຫຼໍ່ແລ້ວເປັນຄົນດີ. ຊັ້ນຊິວ່າມີເງິນຫຼາຍບັດຊິຕິດ ມີແຕ່ຈ່າຍສົດໂລດແລ້ວ. ເນາະ ບ່າວບອຍ. ແນວນັ້ນໃດ໋. ກິນເບິດເດີ. ເອົາ ກິນເບິດ ກິນເບິດ. ກຳລັງຫິວບໍ່? ກຳລັງຫິວນະ. ກິນນ້ຳແຈ່ວນຳບໍ່ໝົດນະ. ມັນເປັນຕາແຊບເນາະ ຜູ້ເຮັດນີ້ກໍໄດ້. ມາບ້ານພີ່ນ້ອງຕົວເອງຍັງໃຫ້ຫິວເຂົ້າ. ໃຊ່ ເຈົ້ານະ. ໃຊ່ ຫິວ. ຊາຂ້ອຍນີ້ ໂອ້ຍ ບໍ່ຫິວ. ບໍ່ໄດ້ຫິວເດ້ ກິນ ເຮືອນນັ້ນກໍບໍ່ໄດ້ກິນແລ້ວນັ້ນນະ. ມີແຕ່ບໍ່ຢາກກໍ ກິນໄປເລື້ອຍໆ ກິນໄປເລື້ອຍໆ. ເຂົ້າປຸ້ນກໍບໍ່ໄດ້ກິນ. ກິນໄປເທົ່ານັ້ນ ເຂົ້າຫ້ອງຈະແຊວກາຍມານະ. ເຮົາກິນຈົນອີ່ມລະ. ໂອ້ ພີ່ນ້ອງຫຼາຍເນາະ. ຖາມ ຖາມເລີຍ ຖາມເລີຍ. ເປັນຈັ່ງໃດພໍ່ຕູ້? ນັດກັນບໍ່ ຫຼືວ່າບໍ່ໄດ້ນັດກັນ ຄືມາບັງເອີນແທ້ນີ້ຮະ? ບໍ່ໄດ້ນັດກັນເລີຍເນາະ. ບໍ່ໄດ້ນັດເນາະ. ມີແຕ່ວ່າໂທ ບັງເອີນ ບັງເອີນ ບັງເອີນມາເຈີກັນເຈີນາງເນາະ. ມາກໍໃຫ້ເອົາສາວນາງມານຳເດີ ວ່າໂທໃຫ້ເພິ່ນ. ໂອ້ ເອີ ນັດສ່ຳນັ້ນແຫຼະເນາະ ເຮົາບໍ່ໄດ້ນັດກັບລາວດອກ. ສາວນາງກໍບໍ່ຮູ້ມາກ່ອນບໍ່ວ່າຕູ້ພາຍຊິມາຢູ່ນີ້? ສາວນາງຮູ້ແລ້ວວ່າຕູ້ພາຍຢູ່ໃນບຸນດອນ ຍັງບໍ່ຮູ້ ຮູ້ຫຼືບໍ່ຮູ້? ຈະຮູ້ຫຼືບໍ່ຮູ້? ຮະ? ຄືຊິບໍ່ຮູ້ ບໍ່ຮູ້ດອກ ເພາະວ່າລາວບໍ່ໄດ້ມີເບີໂທຫາສາວນາງເນາະ. ຄັນມີເບີໂທນີ້ ຄັນເຈົ້າຮູ້ວ່າຕູ້ພາຍມານີ້ ເຈົ້າກໍຊິມາຄືເກົ່າບໍ່? ມາ ເຮົາກໍມາຫຼິ້ນບຸນເນາະ. ໂອ້ ມາຫຼິ້ນບຸນແດ່ ມາຫຼິ້ນບຸນ ແຕ່ວ່າບັງເອີນພໍ້ກັນກໍມານັ່ງໂອ້ນັ່ງລົມກັນ. ແມ່ນ. ບໍ່ໄດ້ວ່າໂທນັດກັນແນວນັ້ນແນວນີ້ດອກ. ສາວນາງລາວໄປຫາເກີບລູກລາວ ເກືອບວ່າຊິບໍ່ໄດ້ມາ. ໄປພຸ້ນກິນປາ ມາພີ້ກິນເຂົ້າ. ແລ້ວເຈົ້າວ່າເກີບເຮຍຫັ້ນບໍ່? ສາວນາງ ເກີບໃຜເຮຍ? ເກີບລູກຊາຍເຮຍ ລູກສາວ ລູກສາວ. ແມ່ນ ລູກສາວ. ບໍ່ໂທຫາຕູ້ພາຍໃຫ້ໄປຕາມຊ່ອຍ. ກໍຍັງວ່າຢູ່ລາວບໍ່ມີເບີ. ລາວບໍ່ໄປດອກ ລາວບໍ່ມີແຮງ. ບໍ່ມີແຮງ. ໂອ້ ຈະໄດ້ວ່າລາວບໍ່ມີແຮງໄປ. ໂອ້ ບາດນີ້ຕູ້ພາຍ ຕາກແດດ ແດດເນາະ. ໂອ້ຍ ບໍ່ໄດ້ຢ້ານ ບໍ່ໄດ້ຢ້ານ ມັນຕາກແດດ ຕັດທົ່ງຕັດປ່າເນາະ. ລາວຍັງບໍ່ໄດ້ລືມເດ້ວ່າຊິໄປເອົາໝາກຢາງ ລາວຊວນຂ້ອຍຢູ່ ຈັກມື້ໄປເອົາໝາກຢາງ ຈັກມື້ມາເອົາໝາກຢາງຫັ້ນນະ. ລາວຈະຂຶ້ນມາກິນຢູ່ ມັນບໍ່ໄດ້ສູງໃດ ເອົາໄມ້ແມ່ນເອົາ ຕ່ຳໆ ຕ່ຳໆ ນັ້ນ ນີ້ເດັກຂຶ້ນ. ເອີ ດຽວວ່າໃຫ້ຕູ້ພາຍຂຶ້ນ ເຂົາຂຶ້ນໄດ້ແຫຼະ. ເດີ ໝາກຢາງນີ້ ເຂັ້ມ ຈະຖິ້ມມັນບໍ່ ເອີຍ ເຈົ້າເອົາໄວ້ໃຫ້ຂ້ອຍເດີ. ອາຄອນ ປິດໃສ່ຖົງ ເປັນຖົງແລ້ວມັນຫວານໄດ໋. ຖ້າເຮົາຖິ້ມມັນເປັນ ຍັງບໍ່ໜອມ ໂລດ. ຮະ ອັນນີ້ເອື້ອຍລາວງາມເດ້ ເອື້ອຍລາວນີ້ ເອື້ອຍລາວຢູ່ເຮືອນບໍ່? ຍັງບໍ່ໄດ້ມາ ສອງສາມມື້ຈະມາກຸງເທບ. ໂອ້ ສອງສາມມື້ຊິມາແວ່ຫຼິ້ນຊະ. ໂອ້ ແວ່ຫຼິ້ນຮູ້ຈັກກັນຊື່ໆດອກ ບໍ່ແມ່ນແວ່ຫຼິ້ນ. ເຈົ້າຊິເອົາ ເຈົ້າຕິດຕໍ່ເອົາ. ຂໍຖາມ ເອົາດອກນີ້ນະ ໄວລຸ້ນເນາະ ພີ່ນ້ອງ. ເພິ່ນຊິໃຫ້ຖ່າຍຄລິບຢູ່ນີ້ເນາະ ຊິໄປຖ່າຍຄລິບເພິ່ນ. ເອົາແລ້ວ ຂ້ອຍຊິໄປຫຼິ້ນນຳລາວຫັ້ນແຫຼະ. ບໍ່ແມ່ນນ້ອງເນາະ ມີແຕ່ລູກຫຼານ ລູກຫຼານກັນເອງ. ລູກຫຼານ. ຕື່ນເຕັ້ນບໍ່ ເຈີພໍ່ຕູ້ພາຍນີ້ແນວໃດ? ບໍ່ໄດ້ຕື່ນເຕັ້ນ. ທຳມະດາ. ທຳມະດາ. ຢ່າວ່າຢ້ານລາວ. ເຈົ້າຢ້ານບໍ່? ບໍ່ ບໍ່ໄດ້ຢ້ານ. ອໍ ພໍ່ຕູ້ພາຍຢ້ານບໍ່ສາວ? ບໍ່ໄດ້ຢ້ານເນາະ. ບໍ່ຢ້ານຄືກັນ. ເຫັນພໍ່ເຖົ້າພາຍກັບພໍ່ເຖົ້າກ້ອນນີ້ ສາວນາງນີ້ຄິດຢ້ານໃຜຫຼາຍກວ່າ? ບໍ່ໄດ້ຢ້ານຜູ້ໃດ. ບໍ່ໄດ້ຢ້ານຜູ້ໃດ ຖືວ່າທຳມະດາເນາະ. ແມ່ນ. ຖືວ່າເກັ່ງເດ້ພີ່ນ້ອງເອີຍ. ຄຸຍໄດ້ເນາະ ເພິ່ນຄຸຍກໍຄຸຍນຳ. ແມ່ນ. ອໍ ພໍ່ເຖົ້າກ້ອນນີ້ ຄັນລາວນັ່ງໃກ້ນີ້ ລາວຈະຫຍັບເຂົ້າໄປ ຫຍັບເຂົ້າໄປ ພໍ່ເຖົ້າກ້ອນເນາະ. ບໍ່ຄືຕູ້ພາຍເດ້ ຊາວຂ້ອຍເບິ່ງນີ້ ຄັນລາວເຫັນນີ້ ຄັນມັກລາວຈະຂໍເອົາມື້ນີ້ໂລດເວົ້າ. ຢາກເອົາເມືອນຳລະ ຢາກເມືອນຳໂລດ ບໍ່ແມ່ນຊິເວົ້າວ່າໃຫ້ຟັງເບິ່ງມື້ນັ້ນມື້ນີ້ເດ້ລາວນະ. ເອົາແລ້ວ. ເອົາເຢັນແລ້ວ ຢູ່ໄປຢູ່ມາກໍເຢັນເນາະ. ເຢັນແລ້ວມັນ ໃນຫັ້ນມັນອັດແອ້ນເນາະ ມັນຄາ. ບໍ່ແມ່ນຕູ້ພາຍເປັນພັດລົມໃຫ້ວ່າຊັ້ນ. ເຈົ້າຕູ້ພາຍເປັນພັດລົມໃຫ້ນະ ຄືຊິລົມມາແຕ່ພຸ້ນຫວາ. ເອີ ດີເລີຍເນາະ. ມັນຈະຢາກຊື່ດີເນາະ ສາວນາງ. ມັນຢາກຊື່ດີ. ສາວນາງຖາມແບບນີ້ເດ້ຕູ້ພາຍ ເຈົ້າຊິເຮັດນາໄດ້ບໍ່ ຄັນແມ່ນເອົາກັບລາວ? ອ້າວ ໄດ້ຢູ່ດອກເຮັດນາເນາະ. ໄຖນາໄດ້ບໍ່? ມັນກໍໄຖແລ້ວນະ. ເອົາແລ້ວ ໄຖນາບໍ່ໄດ້ບາດນີ້. ບໍ່ໄຖລາວກໍບໍ່ຢາກເອົາແລ້ວເນາະ. ອ້າວ ຈ້າງເອົາແລ້ວເນາະ. ເອົາແລ້ວ. ຄັນມັກຮັກກັນຍັກຈະບອກ. ເອີນະ ຈ້າງເອົາໄດ້ສາວນາງ ວ່າໄດ້ນີ້ນີ້. ບໍ່ໄດ້ອຶດຜູ້ໄຖຄູ່ມື້ນີ້. ເອົາແລ້ວ. ຄັນດຳນີ້ຕູ້ພາຍດຳກາງຄືນຜູ້ດຽວກໍໄດ້. ເອົາແລ້ວ. ເບິ່ງເອົາ ເບິ່ງເອົາ ດຳຜູ້ດຽວກໍໄດ້ເດ້ສາວນາງ. ເລື່ອງໄຖນະບໍ່ໄດ້ຍາກ ວ່າແຕ່ມີເງິນຈ້າງເອົາໂລດ. ມັນກໍໄດ້ແລ້ວ. ມັນຫາກພໍໄດ້ຢູ່ເງິນເນາະພໍ່ເຖົ້າ. ໄດ້ຢູ່ບໍ່ນີ້ເນາະ. ລາວໄຖນາບໍ່ເປັນ ແຕ່ວ່າດຳນີ້ເຜີໆລາວບໍ່ໃຫ້ເຈົ້າດຳຊ້ຳ. ຕົກກ້າ ດຳນາ ແຕ່ໄຖນາບໍ່ໄດ້ເນາະພໍ່ເຖົ້າ. ຄັນໄຖຄວາຍນີ້ບໍ່ຢ້ານອີກເດ້. ເອົາຢ່າແອດນະ. ໄຖລົດເຮົາມັນບໍ່ມັກກະໄດ້ເນາະ. ໂອ້ ແຕ່ຍັງໜຸ່ມກໍຍັງບໍ່ໄດ້ບາຍລົດຫັ້ນນະ. ຄັນໄຖຄວາຍນີ້ເຂົາວ່າ ໂອ້ ເຈົ້ານີ້ຄືມັນເກັ່ງແທ້ ຜູ້ດຳເຮົາກໍຈະພັນ. ເອົາແລ້ວ ຄັນໄຖຄວາຍນີ້ສາວນາງສັນສີດຳ. ເຈົ້າມີບໍ່ຄວາຍເຮືອນເຈົ້າ? ມີຄວາຍ. ມີຄວາຍ. ແອກຄົດບໍ່ມີບາດນີ້. ຂ້ອຍແມ່. ມີເຮັດເອົາລະແອກ ເຮັດແລ້ວມາໃໝ່. ເຮັດເປັນຢູ່ບໍ່ປະຕູ? ໂອ້ຍ ເປັນເລື່ອງເຮັດນະ. ເອົາແລ້ວ. ຫາຊື້ໝາກໄຖຍາກບາດນີ້ ບໍ່ມີໝາກໄຖ. ເຮັດເອົາ ຍາກຈັງ. ໂອ້ຍ ມີຍັງ ໝາກໄຖນະ. ຂອງເກົ່າຍັງຢູ່ລະ. ມີບໍ່? ເກົ່າຍັງຢູ່ບໍ່? ຢູ່ເຮືອນເຮົາກໍຍັງມີໄດ໋. ມັນຊິບໍ່ຊ້າບໍ່ໂທບໍ່ພໍ່ເຖົ້າ ເພື່ອຊິແລ້ວ. ອ້າວ ໂອ້ຍ ມັນກໍບໍ່ຊ້າ. ແຕ່ກີ້ເນາະ ຍັງໄຖເນາະ. ແມ່ນຢູ່ ແຕ່ກີ້ ຍັງໄຖຢູ່ໄດ໋. ເມືອງແກ້ງກອງນີ້ກໍຍັງໄຖຫຼາຍຄົນຢູ່ ເຂົາກັບແລ້ວໄດ໋. ໂອ້ ເມືອງໄທກໍຍັງໄຖຢູ່ ຄວາຍເຂົາບໍ່ໄດ້ປະໄດ໋. ເອີ ຢ້ານວ່າຫຍ້າມຫຸຍໆ ຫຸຍໆ ມັນຍ່າງນີ້ກະຫຸຍໆ ຫຸຍໆ ນະ. ມັນຍ່າງຢູ່ຫຸຍໆ ຕະຫຼອດໄດ໋ ມັນຫຍ້າມໄດ໋ ລຶ້ງນະ. ອັນນີ້ ຊາຂ້ອຍນະ. ຈັກນ້ຳມັນ ຈັກລີນ ຈັກອີສັງ ບໍ່ຈັກໝາກສອກໝາກສົບເນາະ. ບໍ່ຈັກລູກບີບໍ່? ບໍ່ຈັກລູກບີ ສັ່ງຊື້ເຂົ້າເອົາຊື່ໆ. ສາວນາງ ໃຫ້ກໍກົດມາໃຫ້ຫຍັງ ແນວນັ້ນເນາະ. ຄຳວ່າໄຖຄວາຍນີ້ບໍ່ຢ້ານເນາະພໍ່ເຖົ້າ? ບໍ່ຢ້ານ. ໄຖລົດໄຖນີ້ບໍ່ເຄີຍໄຖ ບໍ່ເຄີຍຈັບ ບໍ່ເຄີຍບາຍ. ໂອ້ ບໍ່ແມ່ນວ່າບໍ່ເປັນດອກ ບໍ່ໄດ້ບາຍກໍເລີຍບໍ່ເປັນ. ຄັນວ່າມີຍຸນນີ້ຢ້ານເປັນຮອດຍຸນເຮົາວ່າເນາະ ຄັນບາຍເນາະ. ສາວນາງວ່າຄິດດູກ່ອນເນາະ. ຄິດດູກ່ອນ ຄິດເບິ່ງກ່ອນ. ຄິດເບິ່ງກ່ອນ ຄຸຍໄປກັນໄປກ່ອນເນາະ. ໂດຍ. ແຕ່ວ່າຈັ່ງໃດກໍຄ່ອຍວ່າກັນອີກທີໜຶ່ງ. ມື້ນີ້ເອົາເບີໂລດເດີພໍ່ເຖົ້າເດີ ເອົາເບີໂລດມື້ນີ້ຫາ. ຖືວ່າຄຸຍມັກກັນ ຖືກໃຈກັນກໍມີເນາະ ຕ້ອງຄຸຍກັນໄປກ່ອນ ເບິ່ງໃຈກັນໄປກ່ອນ. ຄົນເຮົາກໍບໍ່ແນ່ບໍ່ນອນ. ເອົາສະເໜ່ມາໃສ່ໂລດນະ. ເຈົ້າວ່າ ເຈົ້າບໍ່ມັກ ເອົາສະເໜ່ມາໃສ່ໃຫ້ມັນແລ່ນຕາມກົ້ນໂລດ. ເອົາແລ້ວ. ມີບໍ່ສະເໜ່ກະ? ຄັນລາວໃສ່ສະເໜ່ ເຈົ້າຊິແລ່ນນຳຫຼັງເອົາບໍ່? ເຮົາໝັ້ນໃຈປານໃດ? ບໍ່ມີສະເໜ່ເນາະພໍ່ເຖົ້າ. ພໍ່ຕູ້ພາຍເຈົ້າມີຂອງດີບໍ່? ຄິດໃສ່ສາວນາງແດ່ຈັກໜ້ອຍໜຶ່ງ. ອີງຕາມລາວແຫຼະເນາະ. ບໍ່ ຢອກລາວຊື່ ໆ. ລາວວ່າເອົາບໍ່ໄດ້ ບໍ່ໄດ້ ກໍບໍ່ໄດ້ຄຸກໄດ້ຂີດແລ້ວເນາະ ເພາະເລື່ອງເຄີຍໄປກະ ຮູ້ຈັກຮັກແພງກັນ ເປັນພີ່ເປັນນ້ອງກັນ ກໍຊິເປັນຫຍັງເນາະພໍ່ເຖົ້າ. ເປັນຫຼານ ໄປພຸ້ນກິນປາ ມາພີ້ກິນເຂົ້າ. ເປັນນ້ອງເປັນນຸ່ງເປັນລູກພຸ້ນແຫຼະ. ແມ່ນ ໄປພຸ້ນກິນປາ ມາພີ້ກິນເຂົ້າເນາະ. ຮັກແພງກັນໄວ້ດີກວ່າຊັງກັນໄດ໋ພີ່ນ້ອງເອີຍ. ເວີນຕິ ຜູ້ຮານເພິ່ນຍັງເວົ້າເນາະ. ເອີ ເວົ້າບໍ່ໄດ້ເນາະ. ຄົນເຮົາກໍຕ້ອງຄຸຍກັນກ່ອນແຫຼະເນາະ ຍັງຄືກັນ. ແມ່ນແມ່ນລະ ໂອ້ຍ ບໍ່ເວົ້າເພາະຄວາມມັນກໍໄດ້ນະ. ແມ່ນ ເລື່ອງ ແມ່ນຢູ່ໄກຈັ່ງໃດມັນກໍບິນມາເນາະ ຄືນົກເຈົ້າຄືວ່າ ມັກມາໂລດ. ແມ່ນ. ເອົາແລ້ວ ນາງມັກໄປໂລດ ເວົ້າເຖິງຄໍ. ອັນນີ້ຍັງບໍ່ໄດ້ຄຸຍກັນ ຢາກໃຫ້ເອົາແລ້ວມັນກໍເປັນໄປບໍ່ໄດ້ເນາະ. ຍັງຄືກັນ. ແມ່ນແລ້ວ. ເພິ່ງຈະເຫັນກັນປຸບປັບໂລດ ຫ້ວຍ. ເຫັນຮູບແລ້ວເອົາ ເຫັນເງົາແລ້ວຄຸບບໍ່ຫັນເນາະ. ວ່າມັນເປັນມາແຫຼະ. ມັນກໍຍາກ ໄຄແຕ່ວ່າຄົນກໍຄົນບ້ານດຽວເນາະ. ແມ່ນ. ກໍເຫັນຢູ່ວ່າຕູ້ພາຍກໍບໍ່ໄດ້ມີເມຍແມ່ນບໍ່? ແມ່ນ. ກໍທຳມະດາຢູ່. ຄຳຜູ້ລາງຄົນເຫັນບໍ່ ພວກໄວລຸ້ນ ໂດຍ ຈັກມາແຕ່ໃສ ຈັກແຕ່ໃສ ເອົາໂລດແມ່ນບໍ່? ເອົາມັນເປັນມາແຫຼະ ເຂົາກໍບໍ່ຢາກຮັບອີກ ຜູ້ຊາຍນີ້. ຄືຫຼານພໍ່ຂ້າເອງກໍສາມສີ່ເທື່ອໄປຫາຈົນເຂົາຈະມາຮັບ ຍ້ອນວ່າມັກເຂົາແລ້ວແຫຼະເນາະ. ແຕ່ວ່າຄູ່ມື້ນີ້ມັນມີລູກກ່ອນແຕ່ງຄົນຫັ້ນລະຫຼາຍ. ແຕ່ມັນຍາກຫຼາຍ. ມັນບໍ່ໄດ້ລຸລ່ວງກັບພໍ່ກັບແມ່ກ່ອນເນາະ. ບໍ່. ຄັນມາຮອດພໍ່ຮອດແມ່ກ່ອນແຫຼະ ຈຶ່ງໄດ້ວາງອົກວາງໃຈໄປຢູ່ນຳເຂົານັ້ນ ຍັງອີກບັນຫາໜຶ່ງເນາະ ພໍ່ຕູ້. ບັນຫາໜຶ່ງ. ອັນນີ້ໂດຍທີ່ວ່າເຂົາເອົາກັນແລ້ວ ພໍ່ແມ່ບໍ່ໄດ້ຮັບຮູ້ ຍາດພີ່ນ້ອງບໍ່ໄດ້ຮັບຮູ້ນີ້ ຜູ້ຊາຍເຂົາຢາກປີນພຸ້ນປີນພີ້ ບໍ່ຢາກຮັບຜິດຊອບແລ້ວ ມັນຍາກຫັ້ນນາ ເວົ້າງ່າຍໆກະ ກໍແມ່ນຢູ່ ແນວນັ້ນໄດ໋ ທຸກມື້ນີ້ນະ. ເນາະ. ແມ່ນໆ. ໄດ້ກິນແລ້ວນີ້ມາຈະຂີ້ໜີເດ້ຜູ້ຊາຍເນາະ. ນັ້ນນະ ແມ່ນບໍ່ສາວນາງ? ຢາກຄືຢູ່ເດ້ເນາະ ຜູ້ສາວພາຍເວົ້າເນາະ. ໄດ້ກິນແລ້ວ ຄັນມີມາຢາກຂີ່ໜີວ່າຊັ້ນ ບໍ່ໄດ້ຢາກຮັບຜິດຊອບໃນສິ່ງທີ່ຕົວເອງທຳຈັກນິ. ບໍ່ແມ່ນລູກຜູ້ຊາຍເລີຍນະ. ບໍ່. ບັດຕອນມັກເຂົາ ບັດຕອນຢາກໄດ້ໂລດ ແມ່ນຫຍັງກໍຍອມຮັບ ຍອມຮັບເບິດທຸກສິ່ງທຸກຢ່າງ. ມັນຖືກຢູ່ດອກ ລາວຄິດແນວນັ້ນຖືກແລ້ວເນາະ. ຄົນເຮົາກໍຄົບໄປກ່ອນ ວ່າປຸບເອົາປັບ ນັ້ນນະ ມັນບໍ່ຈະເປັນເຮືອນ. ນະ. ມັນຈະເວົ້າດອກຄົນເຮົາ ແຕ່ເຮົາຈີບຜູ້ສາວກໍຕັ້ງໃຈຈະເປັນປີກໍມີ. ຮັກໄວມັກໄວແຫຼະ ນາຍໄວເນາະ. ຮັກໄວນາຍໄວ. ຕ້ອງເອົາແບບຮັກ ຕ້ອງວັດໃຈເບິ່ງກ່ອນ ຮັກແບບຊ້າໆນະ ແຕ່ວ່າໃຫ້ນານໆ. ມີເນາະ ເປັນເດືອນ ເປັນເດືອນ ແລ້ວກໍໜຶ່ງເລີກກັນ. ໂອ້ຍ ບໍ່ໄດ້ເວົ້າເນາະ ລາງຄົນ 2 ປີກໍໄດ້ເອົາ. ຖາມພໍ່ຕູ້ພາຍບໍ່ວ່າ ລາວຈີບຜູ້ສາວນີ້ປະມານຈັກເດືອນ ເຈົ້າໃຫ້ເວລາຜູ້ສາວ? ບໍ່ນັບນະ. ບໍ່ນັບເລີຍ. ບໍ່ເວົ້າວ່າ ໂອ້ຍ ແລ້ວແຕ່ເຂົາຕົກລົງບໍ່? ເຂົາຕົກລົງຍາມໃດກໍແລ້ວແຕ່ເນາະ. ແມ່ນ. ບໍ່ໄດ້ເວົ້າວ່າ ໂອ້ຍ ບໍ່ໄດ້ອັນເຈັບເປັນມື້ຢ່າແຫຼະ ກໍບໍ່ ເຮົາກໍບໍ່ເວົ້າອີກແນວນັ້ນເນາະ. ແມ່ນ. ຢ້ານວ່າຂ້ອຍ ຄັນວ່າດົນຫຼາຍ ຂ້ອຍກໍອາຍຸຫຼາຍກວ່າເກົ່າ ມັນກໍຊິໝົດເຫື່ອໝົດແຮງແດ່ວ່າໄປ. ແມ່ນ. ກໍ ບໍ່ມີ. ເປັນໃດ? ໄປຈະເອົາຄືກັນນີ້ຫວາ. ກໍງາມ ກໍງາມ. ຊື່ຄືກັນໝົດບໍ່? ໝົດ 40. ແລ້ວ ແລ້ວຫວາ? ໄປເມືອ. ເມືອ ເມືອ ເມືອ.